ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ກະໃກ້ຊິ 4 ໂມງແລງແລ້ວເນາະ ຕຽມໂຕໄປຮັບໂຕໂນ່ເນາະ ໂດຍ ມາແຕ່ເຮືອນແມ່ເຖົ້າແຕ່ 3 ໂມງພຸ້ນແຫຼະເນາະ. ເລີຍອາບນ້ຳອາບໃນກໍຊິໄປຮັບລູກໂຕໂນ່ເນາະ ໂດຍ ຫ່າງຈາກເຮືອນບ່າວຈຳມ່ຳໄປຫາລູກໂຕໂນ່ກໍປະມານຫຼັກກວ່າເນາະ ໂດຍ. ນີ້ເນາະ ທາງໄປໂຮງຮຽນໂຕໂນ່ ເພິ່ນກຳລັງເລີກວຽກເນາະ 4 ໂມງໃກ້ຊິເລີກວຽກແລ້ວ ຂີ່ມາເລື້ອຍໆເນາະ. ຂີ່ມາເລື້ອຍໆ ໃກ້ຊິຮອດ. ນີ້ກໍຄືຕະຫຼາດໂລກເນາະ ນີ້ເນາະ. ອັນນີ້ກໍຄືຮອດແລ້ວໂຮງຮຽນໂຕໂນ່ເນາະ. ນີ້ໂຮງຮຽນໂຕໂນ່. ເຂົ້າໄປເລີຍ. ເອົາມາຮັບກ່ອນກໍໄດ້ເນາະ ອັນນີ້. ນີ້ເນາະ ໂຮງຮຽນລ້ຽງເດັກ ໂຮງຮຽນແບບກິນນອນກໍມີເນາະ ບ້ານເດັກ SOS ສະຫວັນນະເຂດເນາະ ພໍ່ແມ່ພີ່ນ້ອງ. ດູບັນຍາກາດລອບໆ ຢູ່ຕໍ່ໜ້າຕະຫຼາດໂລກເລີຍເນາະ. ເຂົ້າໄປຮັບລູກໂຕໂນ່ເລີຍເນາະ. ເປັນໂຮງຮຽນກິນນອນນຳ. ນີ້ບັນຍາກາດລອບໆເນາະ. ມາເບິ່ງໂຕໂນ່ວ່າຊິດີໃຈບໍ່. ບັນຍາກາດໂຮງຮຽນພຸ້ນ ນີ້ໂຮງຮຽນໂຕໂນ່. ແໝ ບັນຍາກາດເດັກໆ ລໍຖ້າພໍ່ແມ່ມາຮັບ. ສະບາຍດີສາວຄູ. ສະບາຍດີ. ສະບາຍດີເດັກໆ. ສະບາຍດີລູກໂຕໂນ່. ຟ້າວເມື່ອຍເນາະ ໂຕໂນ່. ສະບາຍດີ. ບາຍບາຍ ບາຍບາຍເດີລູກ ບາຍບາຍເດີ. ຖ້າພໍ່ແມ່ມາຮັບເນາະ. ໂອ້ ສະບາຍດີລູກໂຕໂນ່. ເລີກໂຮງຮຽນແລ້ວ ກິນເຂົ້າກັບຫຍັງ? ສາວຄູເຮັດຫຍັງໃຫ້ກິນມື້ນີ້? ເວົ້າໄດ້ໄໝ? ໝູ່ຫຼາຍຍັງບໍ່ຢາກເມືອບັດນີ້. ບັນຍາກາດ ຝົນກຳລັງມາເດ້ນີ້ນະ ນີ້ເນາະ. ຝົນກຳລັງມາ ພໍ່ແມ່ພີ່ນ້ອງ ນີ້ຝົນຝອຍແລ້ວນີ້. ໂດຍ. ມ່ວນບໍ່ລູກ? ເນາະ ຮະ ໂດຍ ໃສໝູ່ເຈົ້າ? ຊື່ແນວໃດ? ໝູ່ເຈົ້າຊື່ແນວໃດກໍລູກ? ຢູ່ໃສ? ນີ້ ອັນນີ້ ຢູ່ບ້ານໃດລູກ? ມາເຂົ້າກ້ອງໄວ້. ສະບາຍດີ. ລູກຊື່ຫຍັງ? ຊື່ຫຳນ້ອຍ. ຢູ່ບ້ານໃດລູກ? ເຈົ້າຢູ່ບ້ານໃດ? ຮະ? ບໍ່ຮູ້ບ້ານ. ພໍ່ເຈົ້າມາຮັບແລ້ວ. ເອົາ ເຈົ້າອອກມາຖ້າບໍ? ອໍ ສາຄູເຮັດຫຍັງໃຫ້ກິນ? ສາຄູເຮັດຫຍັງໃຫ້ກິນມື້ນີ້? ຮະ? ສາຄູເຮັດຫຍັງໃຫ້ກິນ? ເຈົ້າຮຽນຢູ່ ປ.ໃດລູກ? ຮຽນຢູ່ ປ.ໃດ? ນີ້ເນາະ ບັນຍາກາດເນາະ ຍັງວຶ່ນວັ່ນ ວຶ່ນວັ່ນ ພໍ່ແມ່ພີ່ນ້ອງ. ຝົນກໍຝອຍແລ້ວເນາະ ຕອນນີ້ຝົນຝອຍແລ້ວ ຝົນຕົກແລ້ວເນາະ. ຢືນຮຽງກັນ ຢືນງາມໆໄປ. ໄດ້ຫຍັງມາກິນເຈົ້ານະ ບໍ່ລູກ? ສະບາຍດີສາວຫຼ້າຍາຍ ມື້ນີ້ພໍໄດ້ຂາຍຢູ່ບໍ່? ຫັນໜ້າມາໜ້ອຍກວ່າ ເພິ່ນຍ່າງໄປທາງໃດ? ບໍ່ມີຄົນໂຮງງານ ມີແຕ່ນັກຮຽນ ນັກຮຽນກໍບໍ່ຫຼາຍ. ໂດຍ ນັກຮຽນກໍບໍ່ຫຼາຍ. ເບິ່ງໜ້າຄືເມື່ອຍ ເຈັບຫົວ ເຈັບຫົວ. ຈະກິນເຂົ້າສວຍກັບຫຍັງ? ແກງໜໍ່ໄມ້. ຕອນນີ້ໂຕໂນ່ເພິ່ນກໍໄປປ່ຽນເຄື່ອງນັກຮຽນເອງເນາະ ມາຮອດເພິ່ນກໍປ່ຽນເອງ. ກໍຊິໄປຫາພໍ່ເຖົ້າຄູນຈັກໜ່ອຍ ໃຫ້ສາວຫຼ້າໃຫຍ່ເພິ່ນ. ຈັກໂມງເລີກ? 5 ໂມງ. ບັນຍາກາດຮອບໆເນາະ ຝົນຕົກແລ້ວກີ້ນີ້ ກໍໄປຫາຝົນຝອຍຢູ່ນອກ. ອັນນີ້ກໍຮັບໂຕໂນ່ແລ້ວກໍມາໃຫ້ກຳລັງໃຈສີພັນລະຍາເນາະ ສາວຫຼ້າໃຫຍ່ ສູ້ໆເດີ ອົດທົນເອົາ. ມື້ແລງກິນເຂົ້າກັບຫຍັງມື້ແລງ? ບໍ່ຮູ້. ໝົກປາແດກບໍ? ຢາກກິນໝົກປາແດກ. ຢາກກິນໝົກປາແດກ ລວກຜັກບ້ວງຢູ່ຂ້າງໜອງຫັ້ນເດ້. ບ້ວງຝົນ ສາວຫຼ້າໃຫຍ່. ຜັກບົ້ງຫັ້ນເດ້. ຜັກບົ້ງບໍ? ຄືວ່າເຈົ້າເກັບແລ້ວມື້ວານມື້ກ່ອນ. ເກັບກໍຍັງບໍ່ໄດ້ໝົດ ເກັບໜ້ອຍໜຶ່ງ. ໂດຍ ຄືກັນຢູ່ບໍ່ ພໍ່ແມ່ພີ່ນ້ອງ FC? ໜ້າຕາຢາກຄັບຄ້າຍຄັບຄາກັນເນາະ. ບໍ່ຄື. ເພິ່ນຍິ້ມງາມເດ້ ສາວຫຼ້າໃຫຍ່. ເຈັບຫົວ. ອັນນີ້ກະ ໂອ້ ພໍ່ເຖົ້າຄູນ. ອໍ ສະບາຍດີພໍ່ເຖົ້າ. ສະບາຍດີ. ຊິໄປຫວ່ານແຫຢູ່ປາກທໍ່. ຫວ່ານແຫຢູ່ປາກທໍ່ຫັ້ນ ລອງເບິ່ງ. ອໍ ບໍ່ມີຫຍັງກິນແລງແມ່ນບໍ່? ບໍ່ມີແລ້ວ. ໂອ້ ຄັນບໍ່ໄປຫາກໍບໍ່ໄດ້ກິນເນາະ. ໂຢ ໄປ ເຮົາພາໄປນະ. ເພິ່ນກໍເລີກໂຮງຮຽນເນາະ ນັກຮຽນເລີກໂຮງຮຽນແລ້ວ ກໍມາເບິ່ງ ມາສົ່ງພໍ່ເຖົ້າຄູນ. ພໍ່ເຖົ້າຄູນເພິ່ນນັ້ນ